ເນາະ. ນ້ອງເທນີ້ທຽບບໍ່ຕິດເລີຍ ນ້ອງເທ. ແມ່ນ້ອງເທຍັງນອນບໍ່ຕື່ນຢູ່ບໍ່ຈັກປານນີ້. ອ້າວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາອີກ ທາງເຮືອນທາງຊານຂອງນ້ອງມາຍ ບາດນີ້ພີ່ນ້ອງເນາະ. ຄືວ່າແປງສະອາດຫູສະອາດຕາຂຶ້ນໄດ້ພີ່ນ້ອງເນາະ. ນ້ອງນ້ຳເພິ່ນກໍຂຸດນານຜັກບໍ່ພີ່ນ້ອງ ຈຸດໆໆໆ ພີ່ນ້ອງຢູ່ເນາະ. ເອົາ ພີ່ນ້ອງ ກ່ອນອື່ນເບິດກາບທັກທາຍສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ ເບິດສູ່ໝ່ອງສູ່ບ່ອນ ວ່າຊິຢູ່ຝັ່ງລາວຝັ່ງໄທ ແລ້ວກໍຢູ່ທາງຕ່າງປະເທດພີ່ນ້ອງເອີຍ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ນ້ອງພັດໄຊ Channel ອີກແລ້ວເນາະ. ມາພົບມາພໍ້ກັນອີກ ບາດນີ້ກະຢູ່ທາງບ້ານທາງເຮືອນຂອງນ້ອງມາຍເດີພີ່ນ້ອງເດີເນາະ. ແຕ່ວ່າທາງນ້ອງມາຍເພິ່ນຢູ່ຫຼືບໍ່ກະບໍ່ຮູ້ພີ່ນ້ອງເນາະ. ເບິ່ງ ເຂົ້າມາຫາທາງ ບລັອກກໍລຽນໄວ້ແບບນີ້ພີ່ນ້ອງເນາະ. ນີ້ ເອົາມາຂັ້ນໄວ້ ເພິ່ນເທແລ້ວຄັກທົ່ວແປນບາດນີ້ພີ່ນ້ອງເນາະ. ເຈັບກະເພາະ ກິນແຕ່ຊີ້ນ ກິນແຕ່ຊີ້ນ ແລ້ວກະເພາະເອື້ອຍ ຄູ່ມື້ກິນ ສະບາຍດີເດີປ້າພອນເດີ. ໂດຍ ສະບາຍດີ. ໂດຍ ເຈົ້າຂອງເຮືອນເພິ່ນບໍ່ຢູ່ບໍ່? ແມ່ນ. ເພິ່ນເມືອນຳລູກເພິ່ນ ລູກເມືອນຳພໍ່ເຖົ້າ. ເມືອເອົາລູກບໍ່? ແມ່ນ ເມືອເອົາລູກ ເຂົາຍັງບໍ່ເຫັນມາ. ອໍ ເມືອແຕ່ດົນແລ້ວ? ດົນເຕີບແລ້ວນະມາ. ກໍອອກມາແຕ່ບ້ານແລ້ວມານັ່ງເຢັນຢູ່ນີ້. ຢູ່ເຮືອນມັນຮ້ອນ. ເອົາອູ່ມາຜູກອີກ ແມ່ນ ຈັກອັນສອງອັນຄືຊິຄັກນີ້ເນາະ. ແມ່ນ. ຜູກໃສ່ຫັ້ນອີກຮະພີ່ນ້ອງເອີຍ ບໍ່ໄດ້ນອນຍ້ອນເດ້ນີ້ພີ່ນ້ອງເນາະ. ໂອ້ ຕາມປະຕູຫ້ອງນ້ຳເພິ່ນກໍຕິດເບິດແລ້ວບໍ່ພີ່ນ້ອງເອີຍ. ນີ້ເນາະ ຖືວ່າແລ້ວ ແລ້ວພີ່ນ້ອງ ຕາມປະຕູເພິ່ນກໍ ບ່າວວຽງເພິ່ນຊື້ອັນລັອກມາໃສ່ໃຫ້ໃໝ່ເນາະ ລັອກທາງອອກໃສ່ນຳ. ໃສ່ ຄືລັອກບໍ່ໄດ້ ນີ້ ຕະກີ້ນ້ອງໃສ່ຕອກຕະປູໃສ່ນີ້ພີ່ນ້ອງເນາະ ເພາະວ່າມັນຕາມຄຳແນະນຳ FC ເພິ່ນບອກແຫຼະພີ່ນ້ອງເນາະ. ແຕ່ອັນນີ້ເພິ່ນຊື້ລັອກມາໃສ່ໃໝ່. ນ້ຳກໍຄືຊິໄຫຼແຫຼະພີ່ນ້ອງເບິ່ງນີ້ເນາະ. ນ້ອງປາໄຊເອງບໍ່ໄດ້ເຄີຍມາອັນເຂົ້າຈັກເທື່ອເດ້ພີ່ນ້ອງ ເຮືອນນ້ອງມາຍນີ້ເນາະ. ໃສ່ທາງນອກທາງນ້ຳເພິ່ນຢູ່ໃສ ຄືບໍ່ເຫັນມີ ດູດີເຕັມເນາະ. ເບິ່ງບ່ອນຕາກເຄື່ອງເພິ່ນ. ໂອ້ ຫ້ອງນ້ຳດຸແທ້ເວີຍ ຂຸດນານຜັກອີກເນາະ. ສະບາຍດີເດີນ້ອງນ້ຳ. ໂດຍ ຂຸດແຕ່ດົນແລ້ວບໍ່ນີ້? ຫາຂຸດມື້ນີ້ບໍ່? ໂດຍ. ຕັ້ງແຕ່ມື້ມາກໍມານອນນຳເອື້ອຍເລີຍບໍ່ ນ້ອງເທ ນ້ອງນ້ຳ? ຫາກໍມາວານນີ້ ຫາກໍນອນຄືນນີ້. ມື້ມາຫານອນໃສຊະ? ມື້ມາແຕ່ ພຸ້ນ ນອນພໍ່. ຫາກໍມານອນນຳເອື້ອຍຕິ? ບໍ່ໄດ້ຝັນຫຍັງບໍ່ນອນຄືນນີ້? ບໍ່. ຢ້ານວ່ານອນເຮືອນໃໝ່ຝັນ ເພິ່ນບອກເລກເດັດ. ນອນນຳກັນກັບເອື້ອຍບໍ່? ຄວນນອນຄົນລະຫ້ອງ. ຄົນລະຫ້ອງ. ຄົນລະຫ້ອງ. ເຈົ້າເສື້ອມາແຕ່ເຮືອນພຸ້ນບໍ່? ໂດຍ. ແດດພີ່ນ້ອງເນາະ ນ້ອງຜູ້ຊາຍຜູ້ມີທັນໝວກຊ້ຳພີ່ນ້ອງເອີຍ ດຽວໃຫ້ນ້ອງເບິ່ງຈັກເລັກຈັກນ້ອຍ. ເຈົ້າວ່າຫ່າງໂພດບໍ່ຈັກນີ້ ໂອ້ ເພິ່ນ ເຈົ້າວ່າອັນ ຢ້ານແບ້ຈົກ. ເອີ ແບ້ເຂົ້າໄດ້ບໍ່ຈັກ ບໍ່ໄດ້ວ່າແຕ່ແບ້ຈົກ ແລະແບ້ເຂົ້າໄດ້. ຍັງຊິເອົາອັນນີ້ ຮະ? ຍັງຊິເອົາດຳໆນີ້ອ້ອມນີ້. ເອີ ຍັງຊິອ້ອມ. ຄືວ່ານັ້ນ ຂຸດດິນຂຶ້ນ ປີ້ນດິນຂຶ້ນ ພີ່ນ້ອງເນາະ. ຊຸມ FC ເພິ່ນວ່າອີ່ຫຼີເພິ່ນເນາະ ນ້ອງນ້ຳນີ້ຊິດຸກວ່ານ້ອງເທ ເພິ່ນວ່າເນາະ ໄຄກວ່ານ້ອງເທຫຼາຍ ເພິ່ນວ່າ ພີ່ນ້ອງເອີຍ. ດິນເບື້ອງນັ້ນນະເປັນແຮ່ພີ່ນ້ອງເນາະ ເບື້ອງນີ້ພຸ້ນບໍ່ແມ່ນແຮ່ເດ້ເບື້ອງນີ້ເນາະ. ນາງບ່າວຊົງມາຊ່ອຍບໍ່? ສະບາຍດີ. ໂດຍ ມາຊ່ອຍບໍ່? ມາເບິ່ງນ້ອງເພິ່ນ. ອໍ ເຂົາເຈົ້າມາຊ່ອຍ ເຂົາເຈົ້າໃສ່ສາຍສົ່ງແດງມາຊ່ອຍຊະດອກ. ຍັງແມ່ນສົ່ງແດງ. ເພິ່ນເຮັດຫຍັງ? ເຮັດຫຍັງນ້ອງນ້ຳ ບອກເພິ່ນດູ. ເຮັດຫຍັງ? ປູກຜັກໄວ້ກິນເນາະ. ຂຸດ ຂຸດຮອບທ່ຽງ. ຂຸດແລ້ວເຮັດໄດ້ບັດນີ້ ຫົດນ້ຳບໍ່? ຈູດກ່ອນແລ້ວ ຈູດ. ເອົາຂີ້ແກບບໍ່? ຂີ້ແກບມາຈູດເນາະ. ຢູ່ໃສເດ້? ໂຮງສີພຸ້ນແຫຼະເນາະ. ເອີ ຈະໄປແບກເອົາໄປຈັກແລ້ວ. ມາມື້ໃດ? ມານຳ ມາມື້ໃດ? ມາມື້ຊືນນີ້. ບໍ່ ຄືບໍ່ເຫັນເທື່ອ. ເຫັນແຕ່ນ້ອງເທບໍ່? ແມ່ນ ນ້ອງເທເຫັນຄູ່ມື້ແລ້ວບໍ່? ເຫັນຢູ່. ເພິ່ນມາຫຼິ້ນເຮືອນນ້ອງດາວບໍ່? ແມ່ນ. ຂຸດປີ້ນໜ້າດິນຂຶ້ນພີ່ນ້ອງເນາະ. ໄດ້ຫຍັງກິນກັບເຂົ້າມື້ນີ້ນ້ອງນ້ຳ? ໜຶ້ງໄຂ່ ໜຶ້ງໄຂ່. ໂດຍ ໃຜເຮັດ? ເອື້ອຍ. ເອີ ເພິ່ນເຮັດໜຶ້ງໄຂ່. ໂດຍ. ໂອ້ ບ່ອນດັງໄຟໜຶ້ງເຂົ້າຢູ່ພີ້ບໍ່? ໂດຍ. ເພິ່ນເອົາມາດັງຢູ່ພີ້ພີ່ນ້ອງເນາະ. ຫົວສວນໄງ ຈັກຊິໄດ້ຈັກນານພີ່ນ້ອງເນາະ ຫາເບິ່ງນຳກັນ. ໃຄດອກປູກກິນເອງ ບໍ່ໄດ້ປູກຂາຍ ປູກຊ່ຳນີ້ກໍກິນບໍ່ເບິດແຫຼະ. ປູກແນວລະເລັກລະນ້ອຍ. ນອນນຳເພິ່ນພີ່ນ້ອງເນາະ. ອອກແຮງຢູ່ບໍ່ນະ? ຄືຜືດແທ້ນີ້. ອ້າໂທ້ ຜືດດີ. ເຍາະ ຍົກແຂນດຽວບໍ່ຂຶ້ນ ພີ່ນ້ອງເອີຍ. ນານເນາະ ທາງເຮົາເພິ່ນເຮັດວຽກຢູ່. ນຳຂະຫຍັນພີ່ນ້ອງເນາະ ນ້ອງເທນີ້ທຽບບໍ່ຕິດເລີຍ ນ້ອງເທ. ແມ່ນ້ອງເທຍັງນອນບໍ່ຕື່ນຢູ່ບໍ່ຈັກປານນີ້. ເງິນນຳມາ ມາແຕ່ເຮັດວຽກຫາເກັບໄວ້ເອງບໍ່ນ້ອງນ້ຳ? ພໍ່ກັບແມ່ເອື້ອຍ. ໃຫ້ພໍ່ກັບເອື້ອຍ. ໂດຍ. ຄົນລະເທົ່າໃດເກາະ? ໃຫ້ເອື້ອຍ 500,000 500,000. ໄປເກັບໄວ້ເອງນຳ. ເກັບໄວ້ເທົ່າໃດບາດນີ້? ຊື້ເສື້ອເບິດເລີຍ. ຊື້ເສື້ອເບິດແລ້ວ. ເອື້ອຍກັບພໍ່ຄົນລະ 500,000. ແມ່ນໃຫ້ພໍ່ເອົາໄປຊື້ເຫຼົ້າເບິດເລີຍບໍ່ຈັກ? ແມ່ນເມົາອີກແລ້ວບໍ່? ບໍ່. ແມ່ນແບບໄດ້ເງິນແລ້ວກິນເຫຼົ້າອີກ ພໍແຮງເລີຍເນາະ. ໃຫ້ເອື້ອຍເກັບໄວ້ຕິ? ບໍ່ແມ່ນຕິ ໃຫ້ເອື້ອຍແຫຼະ ຕື່ນເຊົ້າມາແລ້ວໄປຂູ່ເອົານຳເອື້ອຍອີກ. ຢ້ານວ່າຄືນ້ອງເທວ່າ ນ້ອງໝາຍວ່າໃຫ້ເງິນ 100 ເພິ່ນໄປຂູ່ເອົາຄືນວ່າ. ບໍ່ເອົາໄດ້ແບບນັ້ນເນາະ. ພີ່ນ້ອງເອີຍເນາະ. ເອົາ ໂປະ ແປງເປັນນານເປັນນານເນາະ ເບິ່ງວ່າຊິໄດ້ຈັກນານພີ່ນ້ອງເອີຍ. ສາມ ສີ່ ສີ່ຫ້ານານພຸ້ນຈັກນີ້ເນາະ. ນີ້ສາມນານລະ. ໄຄກວ່າຢູ່ຫຼາຍເດ້ນີ້. ເພິ່ນຍັງຊິເອົາອັນຜ້າກັນແສງອ້ອມອີກພີ່ນ້ອງເນາະ ອ້ອມໃຫ້ບໍ່ໃຫ້ແບ້ ພຽງມັນເຂົ້າຫັ້ນແຫຼະພີ່ນ້ອງ. ວ່າຄະແນນຫ່າງແບບນີ້ນີ້ ຫ້ວຍ ແບ້ເຂົ້າໄດ້ເດ້ສ່ຳນີ້. ຖືວ່າເກັ່ງຢູ່ນ້ອງມາຍເພິ່ນກໍເນາະ ເຮັດຮົ້ວເອງກໍໄດ້ພີ່ນ້ອງເອີຍ. ໄດ້ສ່ຳນີ້ນີ້ກໍຖືວ່າດີແລ້ວພີ່ນ້ອງເນາະ ຄ່ອຍເຮັດໄປ. ພໍດີຫ້ານານເນາະນ້ອງນ້ຳ ໄດ້ບໍ່ຫ້ານານ? ພໍດີຫ້ານານ. ຜູ້ຊ່ວຍເພິ່ນມາເອີ້ນເອົາເຄື່ອງກີ້ນີ້ ບໍ່ໄດ້ຍິນບໍ່? ຈະຢູ່ຢູ່ບໍ່? ຄືບໍ່ໄປເລືອກນຳເພິ່ນຊະ? ບໍ່ໄດ້ໄປ. ເອົາ ພີ່ນ້ອງເນາະ ຄັບ ເຮືອນນ້ອງນັດເພິ່ນກໍເຮັດ ພີ່ນ້ອງເບິ່ງ ດຽວຊິພາໄປເບິ່ງທາງເຮືອນນ້ອງຈ້ອຍກ່ອນບັດນີ້ ພີ່ນ້ອງເນາະ. ບໍ່ໄດ້ມາຖ່າຍເພິ່ນຫຼາຍມື້ເລີຍ ເຮືອນນ້ອງຈ້ອຍກັບພີ່ນ້ອງເອີຍເນາະ. ເອົາ ດຽວຄລິບນີ້ຖ່າຍໃຫ້ເບິ່ງນຳກັນເລີຍເນາະ. ນ້ອງນ້ຳເພິ່ນຂຸດ ພີ່ນ້ອງເອີຍ ກັບຟືນກັບໄຟກໍບໍ່ເກັບໄວ້ໃນ ປະແຕ່ຕາກແດດນີ້ ລະວັງມັນແຕກເດ້ ມັນຮ້ອນແຮງ ໃຊ້ໄດ້ຢູ່ບໍ່? ເກັບໄວ້ດີໆ ລະວັງມັນແຕກໄດ໋ ປະຕາກແດດຕາກໄມ້ເນາະ. ຖືວ່າສວນເພິ່ນ ເຮັດບຸນແຈກບຸນຫຍັງກະ ຍັງບໍ່ຮູ້ວ່າມື້ໃດເພິ່ນຊິເລີ່ມຕັ້ງເນາະ ເພາະວ່າໄດ້ຍິນໝໍວຽງພຸ້ນນະ ຍັງປຶກສາຫາລືກັບຜູ້ໃຫຍ່ຢູ່ນະເນາະ ຜູ້ເຖົ້າຜູ້ແກ່ໃນບ້ານຫັ້ນນະເນາະ. ກໍຍັງບໍ່ຮູ້ວ່າມື້ໃດຊິໄດ້ຕັ້ງພີ່ນ້ອງເນາະ ກັບງົບເພິ່ນກໍຍັງບໍ່ທັນມາບໍ່. ເຂົ້າມາເບິ່ງກັນນ້ອງຈ້ອຍ. ເດີ ມີແຕ່ຂີ້ເຫຍື້ອເນາະ ສົງໄສຍັງບໍ່ໄດ້ປັດເລີຍໄປຈັກມື້ນີ້. ເປັນຂະໜົມ ຂະໜົມຂີ້ເຫຍື້ອ ເອີຍ ເຕັມ. ເພິ່ນຈູດຂີ້ເຫຍື້ອ ເພິ່ນກໍຍ້າຍມາແລ້ວເນາະ ຍ້າຍມາໄວ້ພີ້ບັດນີ້ ໃຫ້ມາຈູດຢູ່ພີ້. ຖ້ວຍບ່ວງເພິ່ນກໍທັນໄດ້ລ້າງເນາະ ບວກແຊ່ນ້ຳໄວ້ນີ້ ແຊ່ໄວ້ໃຫ້ເພິ່ນ. ເບິ່ງຕູ້ເຢັນເພິ່ນ ປຶບ ໂທ້ ບໍ່ມີຫຍັງ ວ່າງເປົ່າ. ຄືມີກິ່ນລະ ຕູ້ເຢັນກັນເນາະ ຕູ້ເຢັນຂອງແມ່ນ້ອງພັດໄຊເພິ່ນຊື້ວານນີ້ພີ່ນ້ອງເນາະ 2 ລ້ານບໍ່ພີ່ນ້ອງ 3,000 ກວ່າບາດ ແຕ່ວ່ານ້ອຍກວ່ານີ້ພີ່ນ້ອງເນາະ ຈັກເທົ່າໃດແຫຼະ ນ້ອຍໆດອກພີ່ນ້ອງ ພໍດີພຽງແອວນີ້ແຫຼະ. ເອົາ ພີ່ນ້ອງເນາະ ກໍຄືຊິປະມານນີ້ແຫຼະຊະເນາະ ກໍທາງນ້ອງນ້ຳເພິ່ນກໍເຮັດວຽກຂຸດນານຜັກໃຫ້ເອື້ອຍເພິ່ນພີ່ນ້ອງເນາະ. ກໍຖືວ່າດຸຢູ່ເບິ່ງນ້ອງນ້ຳນີ້ພີ່ນ້ອງ ແຕ່ວ່າເບິ່ງໄປດົນໆ ພີ່ນ້ອງເນາະ. ເອົາ ໂອເຄເດີພີ່ນ້ອງເດີເນາະ ຖ້າຫາກວ່າຄລິບນີ້ລືມບອກ FC ນຳພີ່ນ້ອງເນາະ ຖ້າຫາກວ່າມີຜູ້ຫຼັກຜູ້ໃຫຍ່ຢາກຕິດຕໍ່ຫານ້ອງພັດໄຊນະພີ່ນ້ອງເນາະ ກະສະແກນ QR code ໂຕອັນນ້ອງພັດໄຊເຮັດໃໝ່ຫັ້ນພີ່ນ້ອງເນາະ ໂຕມີເພງຫັ້ນພີ່ນ້ອງເອີຍ ເພາະວ່າໂຕເກົ່າຫາມັນໃຊ້ບໍ່ໄດ້ແລ້ວພີ່ນ້ອງ ນ້ອງພັດໄຊອັນ ເພາະວ່າໂທລະສັບໜ່ວຍນັ້ນນະມັນເພພີ່ນ້ອງເນາະ ແລ້ວມັນບໍ່ໄດ້ໃຊ້ແລ້ວຕົວນັ້ນພີ່ນ້ອງເອີຍ ລາຍກັບເບີກໍໃຊ້ບໍ່ໄດ້ແລ້ວພີ່ນ້ອງເນາະ ມີແຕ່ນ້ອງພັດໄຊຕັ້ງລາຍໃໝ່ກັບເບີໃໝ່ພີ່ນ້ອງເອີຍ. ຫາກວ່າຢ້ານວ່າມີ FC ມີຜູ້ຫຼັກຜູ້ໃຫຍ່ເພິ່ນນະ ຢາກໃຫ້ເປັນສະພານບຸນໃຫ້ນັ້ນນີ້ນະພີ່ນ້ອງເນາະ ຢ້ານວ່າເພິ່ນນະທັກຫານ້ອງພັດໄຊຄືວ່າບໍ່ໄດ້ ຄືວ່າບໍ່ຕອບຫັ້ນນະພີ່ນ້ອງເນາະ. ຄັນວ່າທັກຫາບໍ່ຕອບແຫຼະ ເມ້ນມາກໍໄດ້ພີ່ນ້ອງເນາະ ເມ້ນໃນຄລິບນ້ອງ ຄລິບລ່າສຸດເລີຍພີ່ນ້ອງເນາະ ຄລິບນ້ອງພັດໄຊ ດຽວນ້ອງພັດໄຊຊິເອົາ ID ລາຍໃຫ້ພີ່ນ້ອງເນາະ ຄືເບີໂທນັ້ນນີ້ພີ່ນ້ອງເອີຍ ຄືຊ່ອງທາງການຕິດຕໍ່ພີ່ນ້ອງເນາະ. ແຕ່ວ່າຄັນແນວວ່າຕິດຕໍ່ໄດ້ຕະຫຼອດກໍຄືເຟສບຸກພີ່ນ້ອງ ເຟສບຸກນີ້ນ້ອງພັດໄຊນີ້ໃຊ້ຕະຫຼອດພີ່ນ້ອງເອີຍ. ເອົາ ໂອເຄພີ່ນ້ອງ ຂໍລາໄປກ່ອນເດີ ສຳລັບຄລິບນີ້ກໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ FC ທຸກຄົນທີ່ເຂົ້າມາຮັບຊົມຄລິບນ້ອງພັດໄຊຈົນຈົບນຳກັນເນາະ. ຂໍໃຫ້ທຸກຄົນຢູ່ດີມີແຮງ FC ຮັກແພງເບິດສູ່ຜູ້ສູ່ຄົນ ຂໍກ່າວຄຳວ່າສະບາຍດີ ສະບາຍດີ.